ຫັດຖະກຳໄມ້ປ່ອງເມືອງສັງທອງ ໄດ້ຂາຍດີເປັນທີ່ຍອມຮັບຂອງສັງຄົມ, ເຊິ່ງເປັນຜະລິດຕະພັນຈາກສີໄມ້ລາຍມືຂອງຄົນລາວ ທີ່ກຸ່ມຫັດຖະກຳໄມ້ປ່ອງນຳມາຈຳໜ່າຍ ເພື່ອສົ່ງເສີມປະຊາຊົນໃນທ້ອງຖິ່ນໃຫ້ມີວຽກເຮັດງານທຳ, ສ້າງລາຍຮັບ, ພ້ອມທັງຮຽກຮ້ອງໃຫ້ສັງຄົມຮ່ວມກັນອຸດໜູນສິນຄ້າຂອງຄົນລາວທີ່ຜະລິດເອງຢູ່ພາຍໃນ. ທ່ານນາງ ບຸນຕອງ ທົ່ງວິໄລ ເຈົ້າຂອງຮ້ານຫັດຖະກຳໄມ້ປ່ອງເມືອງສັງທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນໂອກາດນຳເອົາສິນຄ້າເຂົ້າວາງສະແດງ ແລະ ຈຳໜ່າຍ ໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງ ຄັ້ງທີ 6 ວ່າ ຮ້ານຂອງພວກເຮົາໄດ້ຮັບໂອກາດທີ່ດີໃນການນຳເອົາສິນຄ້າມາວາງສະແດງ ແລະ ຈຳໜ່າຍໃນກອງປະຊຸມ ແລະ ງານສຳຄັນຕ່າງໆທີ່ພັກລັດໄດ້ຈັດຂຶ້ນຕະຫຼອດມາ, ເຊິ່ງກໍມີຜົນຕອບຮັບທີ່ດີຈາກສັງຄົມ, ກໍຄືຜູ້ຊົມໃຊ້ຕົວຈິງ, ໂດຍທຸກໆງານກໍແມ່ນຂາຍດີ ແລະ ມີການບອກຕໍ່ໆ ຈົນເປັນທີ່ຮັບຮູ້ຢ່າງແຜ່ຫຼາຍ. ຖ້າຈະເວົ້າແລ້ວ, ກຸ່ມຫັດຖະກຳໄມ້ປ່ອງເມືອງສັງທອງ ໄດ້ເລີ່ມມາ 10 ກວ່າປີ, ໄລຍະທຳອິດເຫັນໄດ້ວ່າມີຄວາມຫຍຸ້ງຍາກດ້ານຕະຫຼາດຈຳໜ່າຍ, ຈົນມາຮອດໄລຍະລະບາດຂອງພະຍາດໂຄວິດ-19, ຜະລິດຕະພັນຂອງພວກເຮົາກໍຄ່ອຍໆໄດ້ຮັບຄວາມນິຍົມນັບມື້ເພີ່ມຂຶ້ນ ຈົນມາເຖິງປັດຈຸບັນ, ເຊິ່ງຈຸດປະສົງແມ່ນເປັນການສົ່ງເສີມປະຊາຊົນໃນທ້ອງຖິ່ນຕ່າງໆ ເພື່ອສະໜອງຜະລິດຕະພັນຫັດຖະກຳໃຫ້ທາງຮ້ານພວກເຮົາ. ຈາກຄວາມສາມາດ, ຄວາມດຸໝັ່ນອົດທົນ ແລະ ທ່າແຮງ ກໍຄືວັດຖຸດິບທີ່ມີຈາກທຳມະຊາດພາຍໃນ, ນຳມາສ້າງເປັນຜະລິດຕະພັນທີ່ມີຄຸນຄ່າ, ມີຄວາມສວຍງາມ ແລະ ມີຄຸນນະພາບ. ເຊິ່ງການສົ່ງເສີມດັ່ງກ່າວເປັນການປະກອບສ່ວນໃນການສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ກັບປະຊາຊົນທ້ອງຖິ່ນຕ່າງໆ, ປະກອບສ່ວນສ້າງເສດຖະກິດຄອບຄົວຂອງເຂົາເຈົ້າໃຫ້ນັບມື້ດີຂຶ້ນ. ສິນຄ້າລາວເຮົາເຮັດດ້ວຍວັດຖຸດິບທຳມະຊາດ, ຫາເອງ, ເຮັດເອງ, ທຳເອງ, ໃຫ້ປະຊາຊົນແຕ່ລະຄອບຄົວທີ່ວ່າເຂົາເຈົ້າບໍ່ມີວຽກເຮັດງານທຳເນາະ, ແລ້ວເຮົາຈຶ່ງໄດ້ມາວາງນີ້, ເຮົາມາວາງນີ້ເພື່ອຈຸດປະສົງຢາກໃຫ້ຂອງຄົນລາວເຮົານີ້ຮູ້ຈັກຜະລິດຕະພັນຂອງລາວເຮົາ, ແລ້ວກໍໃຫ້ຄົນລາວເຮົາມາຫັນໃຊ້ຜະລິດຕະພັນທີ່ຄົນລາວເຮົາເຮັດ. ປະຊາຊົນທີ່ຄອບຄົວໃດທີ່ສາມາດຜະລິດອັນໃດໄດ້ກໍຕິດຕໍ່ຫາຂ້າພະເຈົ້າເລີຍ. ຂ້າພະເຈົ້າຊິສະໜັບສະໜູນ, ຖ້າສະໜັບສະໜູນຊ່ວຍປະຊາຊົນເຮົາ ລະໃຫ້ເຂົາເຈົ້າມີລາຍໄດ້ເຂົ້າຄອບຄົວຂອງເຂົາເຈົ້າ. ມີຜົນຕອບຮັບຫຼາຍຢ່າງເນາະ, ເຮົາກະໄດ້ໃຫ້ອັນປະຊາຊົນ ແລ້ວກະໃຫ້ເຈົ້າໃຫ້ນາຍໄດ້ເຫັນຜະລິດຕະພັນນີ້ ມັນຍືນຍົງມາເຖິງຊຸມື້ນີ້ ຊົ່ວລູກຊົ່ວຫຼານ. ໂອ້ ນັບແຕ່ມາຈຳໜ່າຍນີ້ກະດົນເນາະ, ດົນປີ ດົນປີ, ແຕ່ວ່າຄົນລາວຈະບໍ່ຫັນມາໃຊ້ ຫັນມາໃຊ້ຜະລິດຕະພັນຂອງເຮົາເທື່ອ, ເຂົາເຈົ້າກໍຍັງບໍ່ທັນແຕກຕື່ນເນາະ, ບໍ່ທັນຮູ້. ແລ້ວຈາກໂຄວິດມາ, ໂຄວິດມາເມື່ອໃດລະ ຄົນລາວເຮົາໄປໃສບໍ່ໄດ້, ຈະມາຮູ້ຜະລິດຕະພັນຂອງຄົນລາວເຮົາ, ຈະສັ່ງຜະລິດອັນນັ້ນ ສັ່ງຜະລິດອັນນີ້. ແລ້ວຈາກໂຄວິດມານີ້ ເງິນກໍບໍ່ຢາກອອກປະເທດຫຼາຍ, ເງິນຄົນລາວເຮົາກໍມາຢູ່ນຳລາວເຮົາ. ຖ້າເຮົາບໍ່ເຮັດອັນນີ້, ຖ້າເຮົາບໍ່ພັດທະນາອັນນີ້ມາ, ກໍໄປຊື້ແຕ່ປະເທດອື່ນເນາະ. ຂອງປະເທດອື່ນເຂົາກໍເອົາເງິນໜີເບິດ, ແຕ່ປະເທດລາວເຮົານີ້ ລາວຊ່ວຍລາວມາ. ຕອນນີ້ຖືວ່າເຕີບໂຕຂຶ້ນມາ, ກໍຮູ້ສຶກວ່າພູມໃຈຫຼາຍ ທີ່ວ່າຄົນມາຊົມໃຊ້ຜະລິດຕະພັນຂອງລາວເຮົາ. ເຮົາວ່າເມືອງສັງທອງເນາະ, ຈາກຊື້ຢູ່ຂອງເມືອງສັງທອງແລ້ວ, ເຮົາຈະເກັບຊື້ນຳຄອບຄົວຂອງປະຊາຊົນທຸກແຂວງ, ທຸກທີ່ວ່າເຂົາເຈົ້າເຮັດໄດ້, ບ່ອນໃດທີ່ວ່າຜະລິດໄດ້ກັນດານ, ຄືຈາກແຕ່ພຸ້ນລະ ອັນເມືອງສິງ ເມືອງລອງລົງມາເນາະ, ເຂົາເຈົ້າເຮັດເນາະ, ຫຼວງນ້ຳທາ, ອັດຕະປື, ສາລະວັນ, ທີ່ວ່າເຂົາເຈົ້າເຮັດໄດ້ແລ້ວ ເຂົາເຈົ້າກໍຕິດຕໍ່ຫາພວກເຮົາເອງ, ເອົາເບີໃຫ້ເຮົາເອງ, ເອົາເບີໃຫ້ເຮົາ ແລ້ວກໍ ເອື້ອຍມີອັນນັ້ນອັນນີ້ບໍ່? ເຈົ້າຍັງຊື້ເຄື່ອງເຮົາຢູ່ບໍ່? ຊື້ອັນນັ້ນອັນນີ້ບໍ່? ເຮົາກໍດີໃຈວ່າເຂົາເຈົ້າຊອກເບີຫາເຮົາ, ເຮົາກໍວ່າຊື້ແລ້ວກໍຝາກຂົນສົ່ງມາໃຫ້ເຮົາ, ແລ້ວພວກເຮົາກໍລົມກັນວ່າຊຳລະຕາມໂທລະສັບເລີຍເນາະ. ມັນສະບາຍເດ, ສະດວກສະບາຍ, ເພາະວ່າທະນາຄານກໍເຮັດໃຫ້ສະບາຍ, ບໍ່ຕ້ອງໄດ້ພົກເງິນໄປຊື້ເຂົາເຈົ້າ, ແລ້ວກໍບໍ່ໄດ້ຍ່າງໄປຫາເຂົາເຈົ້າ. ເຂົາເຈົ້າໄດ້ເບີໂທລະສັບເຮົາແລ້ວ ເຂົາເຈົ້າກໍໂທຫາເຮົາ, ມື້ອື່ນເຮົາຊິສົ່ງເຄື່ອງເດີ, ສົ່ງນຳຂົນສົ່ງໃດ, ກໍສະດວກສະບາຍໜຶ່ງ. ຖ້າວ່າແຂວງໃດເມືອງໃດຢາກຕິດຕໍ່ໃຫ້ເຮົາມີອັນໃດລະ ຕິດຕໍ່ຫາເມືອງສັງທອງ, ເຮົາຈະຂາຍຢູ່ສູນການຄ້າລາວເອຕິກກັບມິກຊີເດີ, ກັບສັງທອງ, ຜະລິດຕະພັນຂອງສັງທອງ. ເຮົາກໍຢາກໃຫ້ປະຊາຊົນຄົນລາວເຮົານີ້ມີວຽກເຮັດງານທຳ, ບໍ່ຢາກໃຫ້ໄປເຮັດຂອງເພິ່ນເນາະ. ຖ້າວ່າເຮົາໄດ້ເຮັດອັນນີ້ເປັນສິນຄ້າຂອງບ້ານເຮົາລະ, ຄືຄອບຄົວໃດໄດ້ເຮັດເນາະ, ຄອບຄົວນັ້ນກໍຈະຢູ່ນຳຄອບຄົວ ຈະຢູ່ນຳລູກນຳເມຍ ຈະຢູ່ນຳນັ້ນ ອຸດົມສົມບູນເນາະ ກິນເຂົ້າຮ່ວມກັນ. ຖ້າເຮົາໄປຕ່າງປະເທດໄດ້ ເຮົາໄດ້ເງິນຫຼາຍ ແຕ່ເຮົາບໍ່ມີໂອກາດຢູ່ນຳກັນ. ອັນນີ້ກະເມືອງສັງທອງເນາະ ຂໍຝາກເຖິງວ່າຄົນລາວເຮົາເບາະ ຄົນຕ່າງປະເທດ ແລ້ວກະທີ່ຢູ່ພາຍໃນນະຄອນຫຼວງເຮົາເນາະ ເຈົ້ານາຍເພິ່ນນະໃຫ້ມາຊົມໃຊ້ຜະລິດຕະພັນຂອງຄົນລາວເຮົາ ຈະຈັດຢູ່ສູນການຄ້າລາວໄອເຕັກເດີ. ທ່ານນາງ ບຸນຕອງ ທົ່ງວິໄລ ຍັງໃຫ້ຮູ້ອີກວ່າ ປັດຈຸບັນເຄື່ອງຫັດຖະກຳຂອງພວກເຮົາ ນອກຈາກຜະລິດຈາກໄມ້ປອງແລ້ວ ຍັງມີຜະລິດຕະພັນຈາກກາບກ້ວຍ, ຫັດຖະກຳຈັກສານຂະໜາດນ້ອຍ ຈົນເຖິງເຟີນີເຈີ. ສ່ວນລາຄາຈຳໜ່າຍແມ່ນເລີ່ມແຕ່ 15,000 ກີບ ຈົນເຖິງ 3 ລ້ານກວ່າກີບ. ໃນໂອກາດນີ້, ໃນນາມຜູ້ປະກອບການຄົນໜຶ່ງ, ເພິ່ນຢາກຂໍສະເໜີຂັ້ນເທິງ ຊ່ວຍຊຸກຍູ້ສົ່ງເສີມຕື່ມອີກ ກ່ຽວກັບຜະລິດຕະພັນທີ່ຜະລິດເອງໄດ້ພາຍໃນ ເປັນຕົ້ນ ຢາກໃຫ້ມີສະຖານທີ່ວາງຈຳໜ່າຍທີ່ສາມາດຊອກຊື້ໄດ້ງ່າຍ ໃນລາຄາທີ່ສາມາດຈັບຕ້ອງໄດ້ ເພື່ອເປັນການສົ່ງເສີມຜະລິດຕະພັນພາຍໃນ, ພ້ອມທັງຂໍຮຽກຮ້ອງໃຫ້ສັງຄົມຫັນມາຊົມໃຊ້ຜະລິດຕະພັນພາຍໃນໃຫ້ຫຼາຍຂຶ້ນ ເພື່ອອຸດໜູນສິນຄ້າຂອງຄົນລາວເຮົາ. ເຊິ່ງຜະລິດຕະພັນຫັດຖະກຳຂອງຮ້ານດັ່ງກ່າວ ປັດຈຸບັນແມ່ນຈຳໜ່າຍຢູ່ທີ່ສູນການຄ້າລາວໄອເຕັກ ແລະ ສູນການຄ້າບິກຊີ ນະຄອນຫຼວງວຽງຈັນ.